ມາຈຸດນີ້ເຂົາເຈົ້າກຳລັງເຮັດດິນ ດິນຈັດສັນຂາຍບໍ່ນີ້ ກຳລັງບຸກເບີກ. ຕໍ່ຄລິບທີ່ແລ້ວເດີທຸກຄົນນີ້ ໝູໜ້າຈະມາທາງນີ້ ເຮົາຊິໄປອັນ ວັດອັນນັ້ນຕໍ່ທຸກຄົນ ວັດອັນຖ້ຳພາກ ວັດຖ້ຳພາກ ວັດຖ້ຳພາກກັບວັດຄອງມ້າທຸກຄົນ. ບັນຍາກາດສຸດຍອດເລີຍ ເຢັນດີ. ຂ້າງຫຼັງເຂົາເຈົ້າກຳລັງບຸກເບີກ ຖ້າໝູແລ້ວກໍຊິໄປທາງນັ້ນຕໍ່ ໄປວັດຄອງມ້າ ວັດຖ້ຳພາກ ວ່າຈັ່ງນັ້ນ. ເໝືອນລາວຫຼົງທາງວະ. ຟ້າແຈ້ງຂະໜາດມື້ນີ້ ບໍ່ຮູ້ວ່າຝົນມັນຊິຕົກຫຼືຍັງແລງວະ. ເຂົາເຈົ້າຂາຍດອກໄມ້ແຄມທາງ ໄປທາງໜ້າພຸ້ນລະ. ເຂດນີ້ນີ້ດິນວ່າງຫຼາຍເນາະ. ໂອ້ ທາງໜ້າມີແຕ່ງົວ ເຈົ້າລ້ຽງງົວ. ນີ້ລົດເຂົາເຈົ້າແກ່ໄມ້ນະ ລົດຕັກແກ່ໄມ້. ໂອ້ ເຈົ້າມາຖ່າຍ ໜໍ່ໄມ້ ຫຼາຍເວີຍ ເຂົາເຈົ້າເອົາໜໍ່ໄມ້ມາຂາຍໃນພວກນີ້. ໜໍ່ໄມ້ ນີ້ມີແຕ່ໜໍ່ໄມ້ ໜໍ່ໄລ່ ໜໍ່ໄມ້ໄລ່. ແຖວໆນີ້ເນາະ ມີຄະລືຫາດໜຶ່ງ ເຮົາມາຖ່າຍຕອນນັ້ນແລ້ວ ແລ້ວນີ້ຕອນ ໂອ້ ນີ້ທາງໃນ ຄະລືຫາດຢູ່ໃນ. ດບ້ານຫ້ວຍຫ້ອມທຸກຄົນ ເຂດບ້ານຫ້ວຍຫ້ອມ. ໂອ້ ກາຍໂຄ້ງທາງໜ້ານີ້ໄປແລ້ວກໍຮອດອັນນ່າ ວັດອັນນັ້ນນະ ວັດຫຍັງກະ ວັດຖ້ຳພະ ວັດຄອກມ້າ ຈະຢູ່ໃກ້ດຽວເຂດນັ້ນ. ດອກໄມ້ທູບທຽນບູຊາ ບູຊາ ນີ້ຊ້າງນີ້ ຊ້າງ ຊ້າງ ວັດເຮົານີ້ ທາງໂຄ້ງ ຊື້ໄໝ ປ້ອນໄໝ ໄປວັດກ່ອນຫວາ ຈັກໜ່ອຍມາແວ່ເດີ ເດີ ໄປວັດກ່ອນ. ຫຼາຍຢູ່ ຢູ່ບໍ່ ໜ້າຈະຫຼາຍຢູ່ເດ້ ບັນດາ ໂອ້ ຫຼາຍນີ້ ລົດໃຫຍ່ ລົດໃຫຍ່ຈອດເດ້. ໄປຈອດພຸ້ນກໍໄດ້ ຈອດນີ້ກໍໄດ້ເນາະ. ແຕ່ສີນີ້ໄດ້ຂາຍດີເດ້ເບິ່ງ. ເຂົາເຫັນອັນນີ້ ເຂົາກໍມັກແຕ່ສີນີ້ເລີຍ. ເບິ່ງມັນກໍຫຼາຍເຫັນ. ປ່ອຍນົກ ປ່ອຍປາ ປ່ອຍປູ. ຫ້ອງນ້ຳຢູ່ນີ້ ສີ ສະບາຍດີ ສະບາຍດີ. ໂອ້ຍ ເອົາເບິດເລີຍ ທັງນີ້ເປັນທັງທ້າຍແຫຼະອ້າຍ. ເມື່ອເດ້ເພິ່ນມາແຕ່ທາງ ນົກປີກ. ໂດຍ ນົກປີກ ນົກເຂົາ ນົກຈອກ. ໂອ້ ຮອດ ທາງນີ້ຈະມີສຽງເຂົາເຈົ້າລົມ ຄົນສັງເກດເປີດລຳໂພງໄວ້ຢູ່. ຊື້ປູຊື້ປາຊື້ນົກຢູ່ນີ້ໄດ້ນີ້. ນີ້ ຈະປ່ອຍຢູ່ທາງນັ້ນພຸ້ນ. ໂອ້ ຮ້ອນຂະໜາດ. ເລາະກັນເດີ. ປີ້ງປູປີ້ງປາ ເລາະກັນເດີ. ອອກມາກ່ອນ ຍັງຄ່ອຍກິນ. ໂອ້ ໝາກອັນນີ້ເນາະ ໝາກລິ້ນໄມ້. ຂາຍເປັນມັດເລີຍ. ຂາຍເທົ່າໃດ? ມັດລະ 20 ພັນ. ໝາກນອດອັນນີ້ກໍມັນ ອັນນີ້ມັນຂອງຈີນຫວາ? ນອດ ຂອງຈີນ ຂອງບ້ານເຮົາ. ແມ່ນ ບ້ານເຮົາກໍປູກໄດ້. ບ້ານເຮົາຄືເປັນໜ່ວຍໜຶ່ງ ອີກແບບໜຶ່ງ. ໜ່ວຍຂຽວ ແມ່ນ. ຄຳປ້ອມ. ມີໂຕະມີຕັ່ງໃຫ້ນັ່ງ. ໂອ້ ອັນນັ້ນເພິ່ນໃກ້ແລ້ວແລ້ວຕອນນີ້ເນາະ ນີ້ ພະຍານາກ. ແຕ່ກໍບັດນີ້ຕໍ່ໄປແລ້ວລົງໄປຫັ້ນແຫຼະ. ຄົນຫຼາຍ. ໂອ້ ສອງສ່ຽວກໍຍັງຢູ່ພຸ້ນ. ໂອ້ ເປີດໄຖນານີ້ເລີຍ. ອັນນີ້ເພິ່ນກຳລັງຫຼໍ່ ກຳລັງເຮັດຢູ່ ອັນນີ້ເປັນພະສຽນ. ອີກບໍ່ດົນກໍຊິແລ້ວ. ແລ້ວ ແລ້ວເພິ່ນກໍເອົາໄປໃສ່ໃຫ້ພະຍານາກ. ແມ່ນ ກຳລັງເຮັດ. ຕຶກ ບັດນີ້ລົງນີ້ເລີຍ ບັດນີ້ຕໍ່ໄປ ລົງພຸ້ນ. ສ້າງບໍ່ແລ້ວເນາະ. ແມ່ນ ເພິ່ນກໍ ໃຊ້ງົບຫຼາຍເນາະ. ໝາກຄໍ່ຫວາ? ບໍ່ແມ່ນຕິ ແມ່ນຫວາ? ເອົ້າ ຄືມີຍາມນີ້ຊັ້ນບໍ? ໝາກຄໍ່ມັນກໍຍາມນີ້ຫວາ? ອໍ ນີ້ຈອມແລ້ວນີ້ ນີ້ ອໍ ນີ້ເຂົາເຈົ້າເພາະໃຫ້ພ້ອມເນາະ. ອັນນີ້ໝາກອັນນີ້ເດ້ ອັນນີ້ຫຍັງມັນ? ອັນນີ້ໝາກບົກຫວາ? ແມ່ນ ໝາກບົກ. ໂອ້ ໃສ່ຕົວໜູຖືກດີເດ້. ອັນນີ້ຫວາ? ອັນນີ້ເພິ່ນກໍຍັງເຮັດເປັນສະຖານຢູ່ເດ້. ຜູ້ໄປຜູ້ມາເນາະ. ໂອ້ ນ້ຳຂຶ້ນຫຼາຍທຸກຄົນເອີຍ. ວັດນີ້ເຂົ້າມາເທື່ອກາຍຕະຫຼອດເດ້. ບໍ່? ເອົ້າ ກິນນ້ຳຂອງໄດ້ຫວາ? ເອີ ມື້ນີ້ບ່ອນປ່ອຍຢູ່ນີ້ແຫຼະ. ອຸ້ຍ ນີ້ຢູ່ໃນ ເບື້ອງນັ້ນຝັ່ງໄທແລ້ວເດ້. ທີ່ປ່ອຍປາ ປ່ອຍລົງນີ້ລອດປາເນາະ. ໂອ້ ບັກກະຫຼາຍ. ໂອ້ ນ້ຳຖ້ວມມັນໝົດ ບໍ່ເຫັນແລ້ວ. ທາງລຸ່ມພຸ້ນບັດ ດັກເອົາ ໜີປ່ອຍ. ໂອ້ ປາໜີໝົດແລ້ວຕິບໍ? ໂອ້ ມີແຕ່ໂຕລຸ້ນນີ້ ລຸ້ນນີ້ເດ້ ໃຫຍ່ໆເລີຍ. ແມ່ນ ຂຶ້ນແລ້ວຕິ ນັດດອນຊຽງຊູ້ບໍ່ແມ່ນເນາະ ຝັ່ງໄທແລ້ວ. ໃກ້ຄັກເວີຍບ່ອນນີ້. ໂອ້ ບ່ອນປ່ອຍປາທົ່ວເມືອງ ພະຍານາກເພິ່ນກຳລັງເຮັດ. ໃກ້ກັນເນາະ. ໂອ້ ປາໜີໝົດລະຕິ ມີໂຕບັກໃຫຍ່ໄດ໋ຢູ່ນີ້ນະ. ໂອ້ ອັນນີ້ເປັນຝັ່ງໄທເດີພີ່ນ້ອງເອີຍນະ. ອັນນີ້ເປັນຫຍັງ ວັດເຂົາບໍ່ເອີຍ ນັ້ນກໍໄດ້. ເປັນເຮືອນເຂົາເຈົ້າເນາະ ນີ້ວັດຄືກັນ ນັ້ນກໍໄດ້. ແມ່ນ. ອອກກຳລັງກາຍເດ້. ໂອ້ ໂຕປາໜີໝົດແລ້ວ ໂຕປາ. ປາ ບໍ່ເຫັນປາຈັກໂຕເລີຍທຸກຄົນ ໜີໝົດແລ້ວ. ໂຕປາໜີໝົດ ບໍ່ເຫັນເລີຍ. ບໍ່ເຫັນປາເລີຍ. ໂອ້ ນ້ຳຂຶ້ນຫຼາຍໆ. ອໍ ວັດຖ້ຳພະລາສຸດ. ໂອ້ ໂຕປາໜີໝົດ ບໍ່ເຫັນໂຕປາເລີຍ ໂຕປາໜີໝົດແລ້ວ. ແຕ່ກ່ອນມີປາໃຫຍ່ໆ ບັກຫຼາຍ ໜີໝົດແລ້ວ ນ້ຳຖ້ວມ ນ້ຳໄຫຼເຊີໝົດເລີຍ. ອໍ ໄດ້. ໂອ້ ມີປາໃຫຍ່ເດ້ສ່ຽວ ມາມີບັກຫຼາຍນະ. ຕິດດຽວກັບຝັ່ງໄທເນາະ. ແມ່ນ. ບໍ່ແມ່ນນະ ຊຽງຊູ້ຫວາ? ຍັງເປັນດອນຊຽງຊູ້ຢູ່ຊັ້ນບໍ່? ເປັນດອນນີ້ລະ. ໂອ້ ເອົ້າ ບໍ່ວ່າເປັນຝັ່ງລາວ ຖ່າຍວິດີໂອເດີ. ເອົາ ເປັນຝັ່ງລາວວ່າລະ. ແມ່ນລະ. ລາວວ່າຍັງເປັນຝັ່ງລາວຢູ່. ໂອ້ຍ ຄິດວ່າຝັ່ງໄທ. ໂອ້ຍ ແມ່ຢູ່ນີ້ສົມ. ໂອ້ ເພິ່ນປ່ອຍປາ. ເພິ່ນປ່ອຍປາ. ປາທີ່ວ່ານຳໂຊກເງິນບໍ່ຂາດ ເມືອງຂາດເດ້ ປາເຮົາອ່ານເບິດເລີຍ. ອ້າວ ມີແຕ່ໂຊກແຕ່ລາບ ມີແຕ່ສິ່ງດີເຂົ້າມາເດີ. ໄປແລ້ວ. ຂອບໃຈອ້າຍເດີລະ. ຍັງບໍ່ໄດ້ບັນທຶກ. ຂອບໃຈຫຼາຍໆເດີ. ກົດວາງ. ປ້າ ມີປາໃຫຍ່ໆເດ້ຕອນນັ້ນມາ. ອໍ ຂຶ້ນໄປອັນເທິງ. ໂອ້ຍ ຍາກມາກ. ໂອ້ ນີ້ ບໍ່ເຫັນຈັກໂຕເລີຍປາເນາະ. ຫາຍໝົດ. ຮະ ເຮັດບ່ອນທ່ຽວອັນນີ້ແຫຼະ. ນ້ຳມາແຮງລົງແມ ນີ້ຈົນຂຸດນີ້ນະ. ເຮັດບໍ່ໄດ້. ປ້າ ມີປາຢູ່ຫັ້ນບັກຫຼາຍນະ. ລຸ້ນນີ້ ລຸ້ນນີ້ເດ້. ອັນນີ້ເອີ້ນຫຍັງ ດອນຊິງຊູ້ບໍ່? ບໍ່ແມ່ນຕິ ເພິ່ນຊິເບິ່ງດອນຊີເນາະ. ເອົາດອນຊິງຊູ້ເຮົາເຂົ້າໄປທາງໃດບັດນີ້? ພຸ້ນເດ້ ແຖວສີໄຄພຸ້ນ. ໂອ້ ເຂົ້າໄປທາງພຸ້ນກໍເປັນຝັ່ງລາວອີກ. ບັນຍາກາດພີ່ນ້ອງ ອາກາດດີປານໃດ ຮ້ອນໂພດ. ໄທນີ້ເຮັດຫຍັງຄືແມ່ນ ໄທແລ້ວ ເນາະ. ເປັນໄທແລ້ວນະ ເພາະວ່າມັນເປັນນ້ຳໂຂງ ຂອງກັນທີ່ດອນຊິງຊູ້. ຄັນມັນເປັນນັ້ນ ມັນກໍຕ້ອງແວະໄປແບບນີ້. ເດ້ ໄທແລ້ວ ຂຶ້ນໄປພຸ້ນກໍແມ່ນເດ້ ຕໍ່ເນື່ອງກັນເລີຍນີ້ນະ. ວັດວ່າບໍ່ແມ່ນຕິບໍ່ ເບິ່ງເດີ ຢູ່ທາງນີ້ເດ້ເຮົາຢູ່. ອໍ ນ້ຳແຮງເນາະ ຈົນນ້ຳມີຈົນຄົດເນາະແມ່ ໄດ້ກິນຄົດ. ນີ້ ໃຊ່ ໄທແມ່ນບໍ່? ໄທແລ້ວ ໄທກໍຍັງວ່າມັນຕໍ່ເນື່ອງກັນເລີຍພຸ້ນນະ. ພໍມານີ້ມັນຊິແບບແຄບໆ ເຂົ້າຂຶ້ນໄປເທິງແຄບເລີຍ. ນິດດຽວ ຂຶ້ນໄປເທິງ. ໂອ້ ບໍ່ ບໍ່ເຫັນປາແລ້ວທຸກຄົນເອີຍ ປາໜີໝົດແລ້ວ. ສາວເພິ່ນປ່ອຍປາ. ໂອ້ ຕອນນັ້ນປາບັກໃຫຍ່ແຕ່ມາເຫັນນ້ຳຮອດເວີຍ ນີ້ບໍ່ເຫັນ ໄປໝົດແລ້ວ ໄປນຳນ້ຳໝົດ. ຍ່າງໄປເນາະ ໂອ້ຍ ຟ້າບໍ່ແດດແລ້ວ. ອັນນີ້ແກະສະຫຼັກໄດ້ຢູ່ນີ້ນະ ເອີ ເດ້ ບໍ່ ແລ້ວມັນເປັນໂງ່ນຫີນ ແລ້ວມັນແກະສະຫຼັກ. ເກັ່ງເນາະ ແກະໃໝ່ໆ ຫວາ ຫຼືວ່າແກະ ແກະໃໝ່ ແຕ່ວ່າກະດົນແລ້ວແຫຼະ ຕັ້ງແຕ່ ສະໄໝແຕ່ກີ້ທີ່ ກະດົນແລ້ວ. ໄວໆໆ. ຂຶ້ນມາລົງນ້ຳຂອງ ຄົນລົງປາ ໂອ້ ຫຼາຍໆ ປານີ້ບໍ່ເຫັນ ນ້ຳໄປນຳນ້ຳໝົດແລ້ວ. ໂອ້ ອັນນີ້ຂຶ້ນໄປທາງນີ້ໄດ້ເດ້ ຂຶ້ນນີ້ກໍໄດ້. ອັນນີ້ມີຄອງໃຫຍ່. ອໍ ເປັນທອງ ເປັນເຫຼັກ ເປັນເຫຼັກເນາະ. ອັນນີ້ຍັງເປັນບໍລິເວນເດີ່ນວັດຢູ່ ນີ້ກວ້າງຂວາງ. ນີ້ເພິ່ນທີ່ ໄປແລ້ວ ສອງຄົນນັ້ນໄປແລ້ວ. ໂອ້ ນີ້ມີຕົ້ນຂາມຕົ້ນຫຍັງ ທາງລຸ່ມເຂົາເຈົ້າປ່ອຍປູ ປ່ອຍປາ ປ່ອຍນົກ ປ່ອຍອຽນ. ຂຶ້ນໄປເທິງຕໍ່ບາດນີ້. ໂອ້ ຫຼາຍຂັ້ນຢູ່ເດ້ ແຕ່ວ່າເຮົາບໍ່ໄດ້ນັບ. ເບິ່ງນັ້ນ ເຂົາກຳລັງເຮັດອັນນັ້ນຢູ່ ພະຍານາກ. ຄົນກໍຜູ້ໄປຜູ້ມາ. ໂອ້ ແມ່ນຫຍັງ? ໂອ້ ອີ່ມເລີຍ. ກິນກ້ວຍ ໝາກກ້ວຍ. ໄປເລາະໄປນັ້ນ. ຮະ? ເພິ່ນເຮັດໃສ່ ໝາກພ້າວ ໃສ່ໝາກພ້າວ. ບໍ່ ຊື້ໜໍ່ໄມ້ໄລ່ຕົ້ມບໍ່? ໜໍ່ໄມ້. ໄປເລາະແບບນີ້ຕໍ່ບໍ່? ອອກໜໍ່ເດ້ ໄມ້ ໄມ້ມັນຫຍັງນີ້? ບໍ່ຮູ້ວ່າໄມ້ຫຍັງ ເຂົາວ່າເນາະ ລົມໄຟມັນຊິເຢັນເດ້ ລອງເຂົ້າມາເບິ່ງນີ້ເຢັນໂລດ. ແມ່ນນະ ເອົາເນາະ ມັນກໍເຢັນວ່ະ ເຢັນ. ເຮົາເຂົ້າມາພື້ນມັນຊິເຢັນຫັ້ນນະ ເປັນຂອງເຂົາວ່າ ເວົ້າໃບໄຜ່ມັນຊິແບບ ຮັບຄວາມຮ້ອນໄດ້ເບິດ. ແມ່ນ ເຫັນບໍ່ ຄົນເຖົ້າທີ່ເຂົາຊິມັກປູກ ໝໍຫຍັງ ໝໍຜີ ເຮົາລອງໄປຊົນຕົ້ນໄມ້ນີ້ ຕົ້ນອື່ນນີ້ ຄືຕົ້ນມົງຕົ້ນມ່ວງນີ້ ແຮງຮ້ອນໃດ໋. ແມ່ນ ເຂົ້າໄປສຸມໄຜ່ນີ້ເຢັນ. ຄົນມາຫຼາຍເນາະ. ຕົ້ນ ກີ້ລົງນີ້ກໍໄດ້ຄືກັນ ລົງໄປບ່ອນເມື່ອກີ້ ຫາກໍເຫັນ. ຮະ? ວັດນີ້ແຕ່ດົນແລ້ວຫວາ? ໂອ້ ດົນແລ້ວ ສ້າງໄປເລື້ອຍໆແລ້ວເນາະ. ຄົນມາບໍລິຈາກ ສ້າງໄປເລື້ອຍໆ ພັດທະນາໄປເລື້ອຍໆ. ນີ້ກໍຕົ້ນໄມ້ສັງໄພຫວານີ້ ນີ້ໄມ້ສັງໄພເດ້ ແຕ່ຕົວເມື່ອກີ້ບໍ່ຮູ້ວ່າແມ່ນຕົ້ນ ເຢັນ ມັນດູດເອົາຄວາມເຢັນໄດ້ຫຼາຍນະ. ດູດຄວາມຮ້ອນ ດູດຄວາມເຢັນໄດ້ຄວາມຮ້ອນ. ຊ່ວງຄົນເຖົ້າເຂົາວ່າດີເລີຍເນາະ. ເຮົາຢ່າຖຽງເດີ ຖຽງຄົນເຖົ້າ. ເອົາ ເພິ່ນຜ່ານມາກ່ອນເນາະ ເພິ່ນຢູ່ມາກ່ອນເນາະ ຢູ່ບ້ານນະ. ບໍ່ ເພິ່ນຮູ້ເພິ່ນເຫັນກ່ອນແລ້ວນະ ແຕ່ເຮົາລະຍັງໄປຖຽງ. ໄມ້ສັງໄພແທ້ນີ້ນະ ເປັນສີເຫຼືອງນີ້ນະ. ແມ່ນ ຄັນສີອອກສີຂຽວເປັນໜໍ່ລ້ຽງນ້ອງ. ງາມເນາະແມ່ນີ້. ແມ່ນ ໄມ້ສັງໄພ ນີ້ ນີ້ກໍແມ່ນໝົດ. ກິນໄດ້ຄືດຽວ. ບ້ານເຮົາບໍ່ມີບໍ່? ມີ ເປັນທຸກແຂວງ. ໂອ້ ອັນນີ້ງາມເດີ ອັນນີ້ນະ. ເອົາ ບ້ານຂ້ອຍນະບໍ່ມີກໍເນາະ ອັນນີ້ນະ. ໂອ້ ຕົວນີ້ງາມຂະໜາດ ດອກເຜິ້ງ ແພງເດ້ ເຂົາເຈົ້າຊື້ອັນນີ້ນະ. ພໍ່ໄດ້ມັກເກັບ ດອກງາມ ດອກ ເພິ່ນບໍ່ຂະຫຍາຍພັນເນາະ. ແມ່ນ ແບ່ງໄດ້ຫວາ? ໄດ້ ຕິດຢູ່ເທິງ ນີ້ເດ້ ເພິ່ນເອົາມາເດ້ ບິດ ແຕ່ອອກໜໍ່ ພັນໃສ່. ອອກຕົ້ນໄມ້. ໂອ້ ທາງນີ້ມາເບິ່ງນະ ເຫັນນ້ຳຂອງເດ້. ຫຶ ສວນພະສວນຫຍັງເດ້. ໂອ້ ມາທາງນີ້ເຫັນວິວເວີຍ. ວ້າ ເຫັນວິວເດ້ທາງນີ້ນະ. ອໍ ນີ້ຕົ້ນຂາມອັນນີ້. ທຸກຄົນນີ້ ນ້ຳຂອງຂຶ້ນຫຼາຍອີ່ຫຼີ. ມີພະພຸດທະຮູບຢູ່ນີ້. ພຸດທະຮູບ. ລົງໄປລຸ່ມຫວາ? ເອີ ຕົ້ນມະຂາມອັນນີ້ຄືວ່າມັນບໍ່ແມ່ນມະຂາມ ຄືວ່າແມ່ນຜັກແພວ. ໂອ້ ມີບ່ອນນັ່ງ ເລາະໄປເມື່ອຍມານັ່ງ. ໂອ້ ອັນນີ້ກໍລົງໄດ້. ໂອ້ ຍັງເຫັນນ້ຳເລີຍ ໄປ. ໂອ້ ບໍ່ລົງເລີຍເດີ. ຫຶ ໂອ້ ໂອ້ ມີພະພຸດທະຮູບຢູ່ນີ້ເດ້. ເອີ ໂອ້ ອັນນີ້ມັນຕິດຢູ່ແບບນີ້. ໂອ້ ນີ້ຮອຍເຂົາ ເທີມເລີຍໃຫ້ລົງ. ໂອ້ ນີ້ພະພຸດທະຮູບຢູ່ພີ້. ໂອ້ ມີສຽງເຮືອຜ່ານມາທາງນັ້ນ. ເອີ ເຮືອເຂົາເຈົ້າມາ. ເຮັດໜ້ອຍດຽວ. ໂອ້ ເຂົາເຈົ້າປ່ອຍມອງເນາະ ເຂົາເຈົ້າໄຫຼມອງເດ້. ໂອ້ຍ ເປັນໄງ ສຸດຍອດເລີຍ ຍ່າງເລາະຊົມທຳມະຊາດ. ອັນນີ້ເປັນຫີນ ມັນຈະເປັນເທີມແບບນີ້ເດີ ເທີມເປັນ ກວ້າງເນາະ. ເອົາ ສອງຄົນນັ້ນໄປໃສແລ້ວ? ມີຫ້ອງນ້ຳຫ້ອງຫຍັງ. ໂອ້ ເສົາ ບ່ອນນີ້ນີ້ເສົາສີມເກົ່າເດ້. ພໍ່ເພິ່ນຢູ່ ມີຊັບສົມບັດຫຼາຍ ແທນທີ່ຊິພໍ່ແມ່ຊິສະບາຍ ລູກຂ້ອຍມາຜິດກັນ ແມ່ນີ້ໃຫ້ນີ້ກໍໃຫ້ຫຼາຍກວ່າຂ້ອຍ ນີ້ຂໍບໍ່ໃຫ້ໜ້ອຍ ຈັ່ງຊີ້ນະ ຜິດກັນກໍມີແມ່ນບໍ່ລະ? ນັ້ນ ພໍ່ແມ່ລູກໃກ້ຊິດກັນ ກວ້າງຂວາງທຸກຄົນ ວັດ ມີບ່ອນນັ່ງ ກໍເປັນທຸກ ເພາະສະນັ້ນ ຊັບສົມບັດພາຍນອກບໍລິຫານເປັນຈິງ ເປັນປະໂຫຍດ ເປັນສຸກ ແລະ ໃຫ້ເກື້ອກູນຕໍ່ທຳຕໍ່ຄວາມດີ. ຄົນຜູ້ໄປຜູ້ມາຫຼາຍ ອາຈານຈະເລົ່າເລື່ອງໜຶ່ງສູ່ຟັງ ເພາະດ້ວຍເວລາເພິ່ນກໍຫຼາຍ ເປີດເທດເປີດຫຍັງ ເລົ່າເລື່ອງເສດຖີ. ເສດຖີນີ້ມີຢູ່ສີ່ຕະກູນ, ຕະກູນໜຶ່ງມີຊັບສົມບັດຢູ່ຕະກູນລະ 40 ໂກດ ຄື 400 ລ້ານກັບ ມັນມີລູກຊາຍຢູ່ ເສດຖີແຕ່ລະຄົນນະມີລູກຊາຍຢູ່ຜູ້ລະຄົນ ຜູ້ລະຄົນ. ໂອ້ ກ່ຽວໄປທາງນັ້ນ ລ່ຳລວຍກັນຈັ່ງຊັ້ນ ຜູ້ເປັນສ່ຽວກັນ ລູກຊາຍທີ່ເກີດຂຶ້ນມານັ້ນກໍເປັນສ່ຽວຮັກກັນ. ແຕ່ວ່າພໍ່ແມ່ນີ້ແພງລູກຫຼາຍ ຮັກລູກຫຼາຍ. ລະວັງຈຸດນີ້ໃຫ້ດີ ຄວາມເມດຕາຂອງພໍ່ຂອງແມ່ນີ້ຕ້ອງປະກອບດ້ວຍອຸເບກຂາ. ອັນນີ້ມີໂຕະນັ່ງເນາະ. ໂອ້ ຄົນກຳລັງມາເດ້ທຸກຄົນເນາະ. ກໂກແລັດ ມີຫຍັງຂາຍຢູ່ຫຼາຍ ນ້ຳ ໝາກພ້າວກໍມີ ພາລູກພາເຕົ້າມານອນຢູ່ຮ້ານ. ເພິ່ນຂາຍຜ້າແພ ພາບສີນ້ຳມັນຂາຍວ່າ ແຜ່ນເທົ່າໃດ? ເປັນແຕ່ລະລາຄາບໍ່ຄືດຽວເນາະ ຕາມລາຄາ. ໂອ້ ຄົນກຳລັງມາ ກຳລັງມາ. ເຮົາຊິໄປອັນວັດຂອງມ້າຕໍ່ທຸກຄົນເດີ. ຕໍ່ ອອກຈາກວັດຖ້ຳພະ ວັດຂອງມ້າ. ໂອ້ ນີ້ມີໂຮງງານດິນຈີ່ຂອງຫວຽດນາມ ຂອງຈີນ ມີຈີນຕິ ມີພາສາຈີນ ມີພາສາຫວຽດ ພາສາລາວ. ຕອນນີ້ວັດຂອງມ້າ ໂອ້ ເຂົາເຈົ້າກຳລັງແປງທາງເນາະ ທາງໜ້າ ທາງກໍ່ສ້າງ ວັດປ່າຖ້ຳຂອງມ້າ. ໂອ້ ເຂົາເຈົ້າກຳລັງແປງທາງໃໝ່ ບໍ່ໄດ້ມາດົນ. ຕອນນັ້ນທາງຍາກ ຍາກເດ້ ທີ່ທາງດີແລ້ວຄົນມາຫຼາຍຢູ່. ເຂົາເຈົ້າປະກາດຂາຍດິນຫຼາຍ. ໂອ້ຍ ເຂົາເຈົ້າຂາຍມາຫຍັງນະ? ໜໍ່ມາຫຍັງ? ອໍ ເປັນຕູບໜໍ່ໄມ້. ກຳລັງແປງຢູ່ອັນນີ້. ກຳລັງແປງທາງເຂົ້າມາໃໝ່ເນາະ. ແປງທາງ. ໂອ້ ກຳລັງແປງ ວັດຂອງມ້າ. ໂອ້ ມີນ້ຳໄຫຼ. ຮະ ບໍ່ມີເນາະ. ຂີ່ຂຶ້ນເລີຍກໍໄດ້ ໄປ. ເຈົ້າມີງານໄປ. ຂີ່ຂຶ້ນເທິງພຸ້ນນະ. ໂອ້ ຜູ້ສາວມາຖ່າຍຮູບຢູ່ນີ້ ເຂົາເຈົ້າມາ. ໂອ້ ນີ້ເພິ່ນເຮັດທາງທ່ຽວມາຮອດທີ່ໃໝ່. ໂອ້ ນີ້ມີພະພຸດທະຮູບໃຫຍ່ຢູ່ນີ້. ໃຫຍ່ເດີ ທະລຸຢູ່ນີ້. ໂອ້ ທາງເພິ່ນກຳລັງເຮັດ. ຮະ ຢູ່. ໂອ້ ທາງນັ້ນ ເຫັນອັນເຂົາເຈົ້າໂຮງງານຕິບໍ? ໂອ້ ໂຮງງານດິນຈີ່ຫັ້ນຕິບໍ? ອັນນີ້ມີວິວ. ໂອ້ໂຫ. ລານຫີນ. ທຳມະຊາດ. ເຮົາແນມເຫັນທາງນັ້ນ. ວິວ ປ້າ ເຫັນນ້ຳຂອງເລີຍທາງນັ້ນ ເຫັນນ້ຳຂອງ. ໂອ້ ຍັງມີປາຫຼາຍແຖວນີ້. ຮະ? 95 ຂ້ອຍເກີດ 91. ອໍ ແຕ່ເຮົາຍັງນ້ອຍພຸ້ນ 95 ເນາະ. ພັດທະນາມາດົນເນາະ. ດົນເນາະ. ໂອ້ ຊິໂທ້ ບັນຍາກາດ ວັດຄອກມ້າ ວັດປ່າຄອກມ້າ. ໂອ້ ທາງນັ້ນຍັງມີກຸຕິໄປພຸ້ນ. ຊ້າງ. ໂອ້ ຈົນເມື່ອຍເນາະ. ໄປທາງໃດຕໍ່ບັດນີ້? ຫຶ? ໄປທາງໃດຕໍ່ບັດນີ້? ຮະ? ຢູ່ໃສ? ຕົວຊ້າງເມື່ອກີ້ນະ. ວັດຫຍັງ? ວັດຫຍັງວະ ໃກ້ອັນ ວັດຈຳປານະ ໃກ້ຈຳປານະ. ເຄີຍໄປແລ້ວຕິ? ບ້ານຈຳປາ. ບ້ານຈຳປາ ວຽງຄຳນະ ແຖວນັ້ນ. ໂອ້ ຍັງຊິກັບໄປພຸ້ນອີກ ລົງທາງນີ້ເລີຍ. ຮະ? ເປັນວັດ ວັດໃຫຍ່ຫວາ? ໃກ້ຕາດມູນຫັ້ນນະ ມີວັດ. ຕົວໃດວະ? ທາງເຮົາມາຕົວນີ້ຫວາ? ຕົ້ມອຶ່ງ. ໂອ້ ອຶ່ງກໍແພງ ກໍໂລໜຶ່ງຈັກແສນ ແພງເດ້ອຶ່ງຍາມນີ້. ໄປ ປານຊີ້ນງົວຊີ້ນຄວາຍ ແພງກວ່າຊີ້ນງົວຊີ້ນຄວາຍຊ້ຳ 2-3 ແສນ. ຊີ້ນງົວຊີ້ນຄວາຍຍັງແສນປາຍ. ໂອ້ ຍັງເປັນປ່າຢູ່. ເພິ່ນເຮັດທາງເບຕົງຂຶ້ນມາໃໝ່ເນາະ. ເຮົາມາຜ່ານໆ ເກັບບັນຍາກາດ. ເຂົາເຈົ້າເຮັດທາງຂຶ້ນມາໃໝ່ ທາງເບຕົງ. ແຕ່ກ່ອນມາ ໂອ້ ບໍ່ໄດ້ມີ ແຕ່ກ່ອນເນາະ ອັນນີ້ເປັນທາງງ່າຍແລ້ວ. ໂອ້ ຄົນກໍຊິມາຫຼາຍແລ້ວ ບັດນີ້ເຮັດທາງໃໝ່. ແຕ່ກ່ອນທາງຍາກ ເຮັດເບຕົງຂຶ້ນມາທາງນີ້ໃໝ່. ເຮັດທາງໃໝ່ຂຶ້ນມາ. ຕື່ນຫີນເລີຍ. ເປັນນ້ຳແບບນີ້ ນ້ຳປ່າໄຫຼມາ. ໄປເບິ່ງຕົວຊ້າງຕໍ່ບາດນີ້ທຸກຄົນ. ກຳລັງເຮັດທາງເຮັດຫຍັງຢູ່ບາດນີ້. ໜໍ່ໄມ້ ຊື້ຫວາ? ໂອ້ ເຂົາເຈົ້າຂີ່ລົດ ໂອ້ ອັນນັ້ນຕັ້ງເທິງພຸ້ນເລີຍ. ເພິ່ນກຳລັງເຮັດທາງໃໝ່ເນາະ. ຖ້າເພິ່ນເຮັດທາງໃໝ່ແລ້ວນີ້ກໍ ໂອ້ ຄົນໜ້າຈະມາຫຼາຍ. ແຕ່ກ່ອນມັນເປັນທາງຍາກເຂົ້າມານີ້ ເຮົາເຄີຍມາປະມານສອງສາມເທື່ອແລ້ວ. ເຈົ້າຂາຍດິນຂາຍດອນຢູ່ນີ້ຫຼາຍ ຂາຍ ຂາຍ ອະນາຄົດເລີຍເນາະ ທາງໜ້າພຸ້ນແຫຼະ ການພັດທະນາ. ຂັບອອກໄປທຸກຄົນ ເຂົາເຈົ້າຈະໄປເບິ່ງຕົວຊ້າງ. 4 ເຮັກຕາ ເຂົາເຈົ້າຂາຍດິນຢູ່. ໄປທາງນີ້ ໄປທາງພຸ້ນ ທາງເມືອງນາຊາຍທອງພຸ້ນ. ທາງເມືອງສັງທອງ ນາຊາຍທອງ ສັງທອງ ໜ້າຈະເປັນເມືອງສັງທອງ. ນາຊາຍທອງມັນໄປທາງເບື້ອງນັ້ນ. ເບື້ອງນີ້ໄກຢູ່ ວັດຖ້ຳພະນີ້ຄົນມາຫຼາຍຢູ່. ຂົ້າໄປພຸ້ນວະ. ກັບແລ້ວເພິ່ນ. ລູກມັນເດ້ ລູກຕົວໃຫຍ່ຂະໜາດ ໂອ້ ຕົວໃຫຍ່. ມັກເຈົ້າຕິ ລາວຄືບໍ່ມາຫາເຈົ້າ? ລາວຢ້ານ. ຢ້ານ. ໃສ່ໝວກໄດ້ບໍ່? ຮະ? ມານີ້ຫຍັງ? ສອງໂຕ. ເອົາ ຂອບໃຈເຫັນເດີ ຂອບໃຈເດີ ຂອບໃຈເດີ ຂອບໃຈ ຈຳໄດ້ ຈຳໄດ້ ໃຫ້ ໜ້າມາຫາໃໝ່ເດີ ໜ້າມາຫາໃໝ່ເດີ. ເອົາຢ່າງນັ້ນລົດນະ ເອົາຢ່າງນັ້ນ ໂອ້ ຕີເຈົ້າບໍ່ຕີຂ້ອຍ. ຂີ່ກໍໄດ້ນະ ຂີ່ຫວະ ຂີ່ຊ້າງ. ໂອ້ ຢ້ານຢູ່ ມີລາຍຍັງຢ້ານຢູ່. ໂອ້ ຢູ່ໃກ້ກັບວັດຕ່າງໆ. ບາຍບາຍ ບາຍບາຍ. ໂອ້ ມີການຈູບລາຍ. ໂອ້ ຮ້ອນຂະໜາດ ທຸກຄົນເອີຍ ແດດ. ຕົວໃຫຍ່ຕົວນ້ອຍເນາະ. ໄປ ໄປໃສຕໍ່ບັດນີ້ນະ? ໂອ້ ອັນນີ້ມີນ້ຳປັ່ນເນາະ ເຈົ້າໃຫ້ເຊົ່າ ເຈົ້າຂາຍນ້ຳປັ່ນເນາະ. ໂອ້ ແດດນີ້ໂຄດຮ້ອນເລີຍທຸກຄົນເອີຍ. ວັດບ້ານຈຳປາແດງ ວັດຈຳປາແດງ. ນີ້ PVC ເພິ່ນກຳລັງເຮັດອັນນີ້. ໂອ້ ເຮັດແລ້ວແລ້ວ ກຳລັງເຮັດໃໝ່ຊື່ໆ. ອັນນີ້ຕົວລິງ. ມີພະຍານາກນີ້ ຄູບາເພິ່ນພັກຢູ່ພຸ້ນ. ເສົາຮົ່ມ ໃຫຍ່ເພິ່ນເຮັດໃໝ່ເນາະ. ໂອ້ ຕົ້ນໄມ້ຕົ້ນນັ້ນຫຼາຍປີແລ້ວເດ້. ໂອ້ ທາງນີ້ມີກຸຕິ ມີວັດຢູ່ນີ້. ເພິ່ນເຮັດເປັນແບບນີ້ ງາມເນາະ. ສະຫງົບດີເນາະ ງຽບ. ໂອ້ ເລາະແທ້ເລາະວ່າຈົນເມື່ອຍທຸກຄົນເອີຍ. ໂອ້ ທາງນັ້ນມີກຸຕິວັດເພິ່ນຢູ່. ຂອບໃຈ. ໂອ້ ເດີ ເອົາວະ ເອົາ ເອົາ ຄົກດຽວລະ ຂອບໃຈເດີ. ໂອ້ ເອົາຕາມໄປ. ນ້ຳເຕົ້າຄຳ. ໂອ້ ເພິ່ນໃຈດີໄປວັດ ເພິ່ນເອົານ້ຳມາໃຫ້. ບ້ານຈຳປາຄຳ. ເພິ່ນພັນກິນເດ້ ເອີ້ນຕົ້ນກະບອງ ຕົ້ນຫຍັງ. ທາງລຸ່ມເປັນໜອງເປັນຫຍັງ. ໂອ້ ແກ່ນ້ຳ. ໂອ້ ເພິ່ນເອົານ້ຳໃຫ້. ໂອ້ ເຢັນເນາະ. ນີ້ບ່ອນນັ່ງເພິ່ນ. ນີ້ນະ ຍັງມີບ່ອນນັ່ງເດ້. ໂອ້ ມີປາເດ້ ເຫັນບໍ່? ມີຕົວປາ ປານິນເດ້. ມີພະຍານາກ ມີພະລືສີ ນີ້ເພິ່ນເຮັດເປັນບ່ອນນັ່ງເດ້ນີ້. ໂອ້ ປານິນເນາະ ເດ້ລອຍຢູ່ ທາງລຸ່ມມີຕາດມີຫຍັງເດ້. ໂອ້ ນີ້ຂີ່ອອກທາງນັ້ນເລີຍ ຈັກໜ່ອຍເອົາຂີ່ເລາະອອກທາງນັ້ນພຸ້ນ. ໂອ້ ມາເລາະວັດອີກ ທ່ຽວວັດແລ້ວມາເລາະຢູ່ວັດອີກ. ກຽມໄປຕໍ່ບັດນີ້. ນີ້ເພິ່ນຍັງເປັນ ໂອ້ ເປັນທີ່ພັກຜ່ອນເລີຍ. ໃນຕອນນີ້ມີນ້ຳ ແຕ່ວ່າບໍ່ມີນ້ຳ. ໂອ້ ນີ້ເຂົາເຈົ້າສີດເບັດ ເຈົ້າສີດເບັດຢູ່. ເປັນໜອງ ກວ້າງອອກໄປແລ້ວ. ບ້ານຈຳປາ.